ສະບາຍດີທ່ານຜູ້ຊົມ. ມື້ນີ້ມີຄົນຂໍມາເນາະວ່າ ປ່ຽນພາສາເນາະ, ພາສາເຄື່ອງນີ້ນະ ມັນເປັນພາສາອັງກິດເນາະຕອນນີ້, ໃຫ້ປ່ຽນເປັນພາສາໄທ ຫຼືວ່າພາສາລາວເນາະ. ມາເບິ່ງກັນເລີຍເນາະ. ໃຫ້ຈ້ຳເຂົ້າຕັ້ງຄ່ານີ້ເນາະ ແລ້ວເລື່ອນລົງມາສຸດເລີຍເນາະ. ໃຫ້ເລື່ອນກ່ຽວກັບວ່າ ຊິສເຕັມ ກໍຄືລະບົບນີ້ ໂຕນີ້ເນາະ ຊິສເຕັມນີ້ເນາະ ກົດໃສ່ເນາະ. ກົດໃສ່ແລ້ວໃຫ້ເລືອກແລງເກດອິນພຸດໂຕນີ້ເນາະ ປະມານນີ້ເນາະ. ພາສາອັງກິດກໍອ່ານບໍ່ຄ່ອຍເປັນປານໃດເນາະ ຕອນຮຽນສົ່ງອາຈານເບິດມາເກັບ. ແລ້ວມາແອັດແລງເກດ ແອັດພາສານີ້ເນາະ ນີ້ເນາະ ພາສາລາວເນາະ. ຈັດໄປເລີຍ ຢາກໄດ້ພາສາລາວ ແຕ່ວ່າລູກຄ້າຢາກໄດ້ພາສາໄທເນາະ. ດຽວນີ້ເຮົາຊິເລືອກເປັນພາສາໄທໃຫ້ເດີເນາະ. ນີ້ເນາະ ເລື່ອນຫາຈົນເຫັນເນາະ. ນີ້ໆໆໆ ນີ້ເນາະ ຈ້ຳໃສ່ຈຶບເນາະ ນີ້ເນາະ. ຫຼັງຈາກນັ້ນກໍໃຫ້ເລື່ອນຂຶ້ນເລີຍກໍໄດ້ ນີ້ເນາະ. ມັນກໍຊິໄດ້ເປັນພາສາໄທ ແລ້ວກໍກົດກັບອອກມາເນາະ. ນີ້ເນາະ ໄດ້ເປັນພາສາໄທ ປັດຖິ້ມເລີຍ. ນີ້ເນາະ ຕັ້ງຄ່າເປັນພາສາໄທແລ້ວເນາະ. ຂອບໃຈຫຼາຍໆທີ່ເບິ່ງຄລິບຈົນຈົບ.